ກອງປະຊຸມໃຫຍ່ຄັ້ງທີ 7 ຂອງໜ່ວຍພັກໂຮງຮຽນ ມສ ສະເດັດນາໄຊ ໄດ້ຈັດຂຶ້ນໃນວັນທີ 21 ມີນາ 2025 ຢູ່ຫ້ອງປະຊຸມໂຮງຮຽນມັດທະຍົມສົມບູນສະເດັດນາໄຊ ພາຍໃຕ້ການເປັນປະທານຂອງສະຫາຍ ດວງຕາ ຈັນທະວົງ ສະມາຊິກພັກ ຜູ້ອຳນວຍການໂຮງຮຽນ ມສ ສະເດັດນາໄຊ, ໃຫ້ກຽດເຂົ້າຮ່ວມໂດຍສະຫາຍ ລົມ ແພງສຸກ ກຳມະການພັກແຂວງ, ເລຂາຄະນະພັກຮາກຖານ, ຫົວໜ້າພະແນກສຶກສາທິການ ແລະ ກິລາແຂວງ ແລະ ສະຫາຍ ຄຳປຸ້ນ ສີຫາລາດ ຮອງຫົວໜ້າຄະນະຈັດຕັ້ງແຂວງບໍລິຄຳໄຊ, ມີຄະນະຕິດຕາມຊຸກຍູ້ການດຳເນີນກອງປະຊຸມຮາກຖານພັກອ້ອມຂ້າງແຂວງ, ສະມາຊິກພັກພາຍໃນໜ່ວຍ ແລະ ແຂກຖືກເຊີນເຂົ້າຮ່ວມ. ກອງປະຊຸມຍັງໄດ້ຜ່ານຮ່າງບົດລາຍງານການເມືອງ ແລະ ບົດສຳຫຼວດການນຳພາຂອງຄະນະພັກ, ໃນນັ້ນໄດ້ຕີລາຄາດ້ານດີດ້ານອ່ອນ, ຂໍ້ຄົງຄ້າງ, ສາເຫດ ແລະ ບົດຮຽນການນຳພາຊີ້ນຳ ໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 6 ຜ່ານມາ ແລະ ໄດ້ເປັນເອກະພາບກັນຮັບຮອງເອົາແຜນການນຳພາໄລຍະ 5 ປີຕໍ່ໜ້າ ເປັນຕົ້ນແມ່ນ ສືບຕໍ່ເອົາໃຈໃສ່ສຶກສາອົບຮົມແນວຄິດການເມືອງ ໃຫ້ແກ່ຖັນແຖວສະມາຊິກພັກ, ພະນັກງານ, ຄູອາຈານ, ນ້ອງນັກຮຽນໃຫ້ເລິກເຊິ່ງໜັກແໜ້ນ ດ້ວຍການປະສານສົມທົບກັບອົງການຈັດຕັ້ງອຳນາດການປົກຄອງ ແລະ ຄະນະພັດທະນາການສຶກສາ, ສະມາຄົມພໍ່ແມ່ນັກຮຽນ, ຈັດຕັ້ງປະຕິບັດແຜນຍຸດທະສາດພັດທະນາການສຶກສາໃຫ້ບັນລຸຄາດໝາຍທີ່ວາງໄວ້, ພ້ອມທັງຮັບປະກັນຍົກສູງຄຸນນະພາບການຮຽນການສອນ ນັບມື້ນັບເພີ່ມຂຶ້ນເລື້ອຍໆ, ປັບປຸງບູລະນະລະບົບແບບແຜນວິທີນຳພາໃຫ້ຖືກຕ້ອງ, ຮັບປະກັນຕາມຫຼັກການລວມສູນປະຊາທິປະໄຕ, ການນຳພາເປັນໝູ່ຄະນະແບ່ງຄວາມຮັບຜິດຊອບຢ່າງເໝາະສົມ ເພື່ອສືບຕໍ່ສ້າງໃຫ້ໜ່ວຍພັກສາມາດຮັກສາໄດ້ມູນເຊື້ອໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ແລະ ວຽກງານອື່ນໆ. ຈາກນັ້ນຮັບຟັງການຜ່ານມາດຖານເງື່ອນໄຂຜູ້ທີ່ລົງຮັບສະໝັກເລືອກຕັ້ງເປັນຄະນະໜ່ວຍພັກຊຸດໃໝ່ ແລະ ຜູ້ແທນກອງປະຊຸມ ຍັງໄດ້ພ້ອມກັນໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດຄັດເລືອກເອົາຄະນະໜ່ວຍພັກຊຸດໃໝ່. ໃນກອງປະຊຸມຄັ້ງປະຖົມມະລຶກ ໄດ້ເປັນເອກະສັນການເລືອກເອົາສະຫາຍ ດວງຕາ ຈັນທະວົງ ເປັນເລຂາໜ່ວຍພັກໂຮງຮຽນ ມສ ສະເດັດນາໄຊ ສະໄໝທີ 7, ສະຫາຍ ນາງ ພຸດສະດີ ທົ່ງທ່າ ເປັນຮອງເລຂາໜ່ວຍພັກ ແລະ ສະຫາຍ ສຸກກະສັນ ຄູນພິລາພັນ ເປັນຜູ້ກວດກາໜ່ວຍພັກ.